ສະບາຍດີທຸກຄົນ, ມື້ນີ້ມາພົບພໍ້ກັບຊ່ອງສິດສາລະວັນເນາະທຸກຄົນເນາະ. ດຽວເຮົາຊິມາເຮັດເມນູນີ້ເນາະທຸກຄົນ, ແຈ່ວໄຂ່ເນາະທຸກຄົນ ຫຼືເຂົາເອີ້ນຢູ່ພີ້ນ້ຳພິກໄຂ່ເນາະທຸກຄົນເນາະ. ເຮົາກໍຕົ້ມໄຂ່ ປອກໄຂ່ເປັນທີ່ຮຽບຮ້ອຍແລ້ວ ສາມໜ່ວຍເນາະທຸກຄົນເນາະ. ເຮົາເຮັດເນາະ ເຮົາຕຳເນາະທຸກຄົນເນາະ ສາມຟອງແມ່ນທຸກຄົນ. ນີ້ເຮົາກໍຕຳໃຫ້ມັນແຫຼກກ່ອນ. ນີ້ສີສັນມັນກໍຊິອອກເປັນປະມານນີ້ທຸກຄົນ. ນີ້ເລີ່ມແຫຼກແລ້ວ ສີເປັນຕາໜ້າກິນຢູ່ບໍ່ທຸກຄົນ? ນີ້ທຸກຄົນ ເຮົາກໍຕຳເສັດເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ນີ້ ແລ້ວກໍມີຜັກລວກນຳເນາະ ຜັກກາດ ແລ້ວກໍຜັກ ໝາກຫຍັງນີ້ ໝາກຍາວໆນີ້ທຸກຄົນ ໝາກງູງ້ຽວບໍ່? ເຮົາກໍກິນກັບເຂົ້າສວຍເນາະທຸກຄົນເນາະ. ຖ້າກິນກັບເຂົ້າໜຽວນີ້ຄັກເລີຍແຫຼະ. ໂອເຄທຸກຄົນ ໄດ້ເວລາກິນແລ້ວທຸກຄົນ. ງັບຄຳແລກ ອື້ຫື ແຊບ ເພິ່ນບອກ. ເຮົາກໍຫຍິບຜັກລວກທີ່ເຮົາຕົ້ມມື້ເຊົ້າ ຜັກກາດເນາະ ນີ້ກິນ ໂອ້ ກັບນ້ຳພິກກັບຜັກມັນກໍເບິດເທົ່ານັ້ນແຫຼະ ເຂົ້າກັນນະ. ນີ້ເຮົາກໍຫຍິບໝາກຍາວໆນີ້ອີກ ຂຽວໆນີ້ເນາະທຸກຄົນເນາະ. ງັບ ອື້ຫື ຫວານ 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 ເພິ່ນບອກ. ໂອ້ ກິນກັບແຈ່ວໄຂ່ ຫຼືວ່ານ້ຳພິກໄຂ່ເນາະທຸກຄົນ ແຊບຫຼາຍທຸກຄົນ. ໂອ້ ເພິ່ນບອກວ່າມື້ໜ້າເຮັດອີກ ເຮັດອີກ ເຮັດອີກ ແຊບຄັກໆໆ ສຸດຍອດ.